ສະບາຍດີ, ມື້ນີ້ມາພໍ້ແມ່ປາເປົາໃນຊ່ອງກາລາເປົາ Channel. ມື້ນີ້ເຮົາຈະພາມາຕົ້ມເຂົ້າປຽກເສັ້ນແບບງ່າຍໆກິນເນາະ. ເທື່ອນີ້ເຮົາຈະເຮັດແບບລວກເສັ້ນເອົາເດີ້ ໂດຍແຍກເສັ້ນມາລວກຕ່າງຫາກ. ກ່ອນຈະມາເຮັດກິນ ເຮົາມາເບິ່ງນຳກັນວ່າຈະມີສ່ວນປະກອບຫຍັງແດ່. ເລີ່ມຈາກນ້ຳຊຸບ, ເສັ້ນເຂົ້າປຽກ, ລູກຊີ້ນ, ຖົ່ວງອກ, ຫອມບົວໃບ ຫຼື ຫອມປ້ອມ ຊອຍນ້ອຍໆ. ສ່ວນເຄື່ອງປຸງປະກອບມີ ກະທຽມຈຽວ, ໝາກເຜັດຈຽວ, ພິກໄທ, ນ້ຳຕານ, ນ້ຳປາ, ນ້ຳຊີອິ້ວ, ຊອດໝາກເຜັດ. ເມື່ອກຽມເຄື່ອງຕ່າງໆຄົບແລ້ວ, ທຳອິດເຮົາຕັກນ້ຳຊຸບທີ່ເຮົາກຽມໄວ້ແລ້ວໃສ່ອີກໝໍ້ໜ່ວຍໃໝ່, ຕົ້ມໃຫ້ນ້ຳຊຸບຟົດຈັກໜ້ອຍ ແລ້ວນຳເສັ້ນລົງໄປ. ສຳລັບເສັ້ນແມ່ນໃຫ້ລ້າງນ້ຳ ແລະ ພັກໄວ້ໃຫ້ສະເດັດນ້ຳກ່ອນເດີ້ ຈຶ່ງນຳມາຕົ້ມ. ເວລາຕົ້ມ ນ້ຳຈຶ່ງບໍ່ໜຽວບໍ່ຂຸ້ນ. ຕົ້ມຕໍ່ໄປຈັກໜ້ອຍ ຈົນຟົດໜ້ອຍໜຶ່ງ ແລະ ກະຄົນໄປນຳເດີ້ ຢ້ານມັນຕິດກົ້ນໝໍ້. ເມື່ອໝໍ້ເລີ່ມຟົດແລ້ວ, ຈາກນັ້ນກໍໃສ່ລູກຊີ້ນ, ໃສ່ຖົ່ວງອກລົງໄປ, ປ່ອຍໃຫ້ໝໍ້ຟົດຕໍ່ໄປອີກຈັກໜ້ອຍໜຶ່ງ, ກໍສັງເກດເບິ່ງວ່າເສັ້ນ ແລະ ລູກຊີ້ນເລີ່ມຟູຂຶ້ນ, ນັ້ນໝາຍຄວາມວ່າເສັ້ນເລີ່ມສຸກແລ້ວ. ຖ້າມັກເສັ້ນແຂງແດ່ ກໍປິດໄຟໄດ້ເລີຍ. ຖ້າມັກເສັ້ນອ່ອນແຮງໆ ກໍປ່ອຍໃຫ້ໝໍ້ຟົດຕໍ່ໄປອີກຈັກໜ້ອຍເດີ້. ເມື່ອສຸກດີແລ້ວ ເຮົາກໍຕັກເສີບໄດ້ເລີຍເດີ້. ຕອນຕັກນີ້ຫອມໆໃດ໋, ນ້ຳຊຸບກະໃສດີ ບໍ່ຂຸ້ນ. ເລີ່ມຫິວແລ້ວເດີ້ທຸກຄົນ. ເມື່ອຕັກໃສ່ຖ້ວຍແລ້ວ, ຈາກນັ້ນກໍນຳໄປໃສ່ເຄື່ອງປຸງຕ່າງໆທີ່ເຮົາກະກຽມໄວ້ໄດ້. ກ່ອນຈະປຸງ, ເຮົາມາຊິມລົດຊາດເບິ່ງກ່ອນເດີ້ ວ່າລົດຊາດເປັນແນວໃດ, ບໍ່ພໍຫຍັງ ກະຈະໃສ່ໂຕນັ້ນຕື່ມເຂົ້າໄປ. ຖ້າປຸງເລີຍ ມັນອາດຈະເຄັມເກີນໄປໃດ໋. ມາ ມາ ບາດນີ້ເຮົາມາເລີ່ມປຸງນຳກັນເລີຍ. ໃສ່ຕາມມັກເດີ້. ໃສ່ຜັກຫອມຊອຍກ່ອນກະດີ. ໃສ່ຕອນນ້ຳຊຸບຍັງຮ້ອນນີ້ແຫຼະ. ຜັກມັນຈຶ່ງຍຸບລົງ ແລະ ບໍ່ສົ່ງກິ່ນຂິວຜັກດິບອອກມາ. ຕາມດ້ວຍກະທຽມຈຽວ. ພິກໄທ. ໝາກເຜັດຈຽວ. ນ້ຳຕານ. ນ້ຳປາ. ຊີອິ້ວ. ເມື່ອໃສ່ຄົບທຸກຢ່າງແລ້ວ, ຈາກນັ້ນກໍຄົນໃຫ້ເຂົ້າກັນເດີ້, ຄົນໃຫ້ທົ່ວເລີຍ. ຕອນຄົນນີ້ຫອມໆ, ຄົນໄປຫອມໄປ, ຢາກກິນແລ້ວເດີ້. ຢາກກິນແຊບໆ ຕ້ອງເຮັດເອງ ຕົ້ມເອງເດີ ເສັ້ນກະນຸ້ມໆ ນ້ຳຊຸບກະນົວໆ ປຸງຕາມໃຈເຮົາເອງເລີຍ. ວິທີຕົ້ມນ້ຳຊຸບ ເຮົາໃສ່ນ້ຳສະອາດ ໃສ່ຫົວຜັກບົ່ວແດງ ແລະ ຜັກກະທຽມ ທຸບໃສ່ລົງໄປພ້ອມກັນ. ເຮົາໃຊ້ກະດູກໝູ ຕິດຊີ້ນໜ້ອຍໜຶ່ງ ເອືອບດ້ວຍເກືອ ຜົງນົວ ຊີອິ້ວຂາວ ພິກໄທ ຄົນໃຫ້ເຂົ້າກັນ ປະໄວ້ 20 ຫາ 30 ນາທີ ແລ້ວນຳໄປຕົ້ມໃນໝໍ້ທີ່ເຮົາຕັ້ງໄວ້. ເມື່ອໝໍ້ຟົດ ເຮົາກໍໃສ່ຂະໜໍ່ລົງໄປຕົ້ມຈົນສຸກດີ. ຊິມລົດຊາດຕາມໃຈມັກ. ເທື່ອໜ້າແມ່ຈະມາອະທິບາຍວິທີເຮັດນ້ຳຊຸບແບບລະອຽດເດີ. ຫວັງວ່າຄລິບນີ້ຈະເປັນປະໂຫຍດສຳລັບຜູ້ທີ່ເຂົ້າມາຊົມ. ຖ້າມັກກໍຢ່າລືມຄອມເມັນ ກົດໄລ້ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັນແດ່ເດີ. ແລ້ວມາພໍ້ໃນຄລິບຕໍ່ໄປວ່າທາງຊ່ອງຂອງເຮົາຈະມີສິ່ງດີໆອັນໃດມານຳສະເໜີ. ຂໍຂອບໃຈ.